ສະບາຍດີທຸກຄົນ, ຕອນນີ້ປະດັບດິນຢູ່ທີ່ບ້ານ ອວຍພອນໃຫ້ທ່ານເດີນທາງໂຊກດີ. ກໍຄືວ່າມີປະຕູໂຂງດີດັກ. ແຖວນີ້ໜ້າຈະເປັນບ້ານ ບ້ານຫຍັງເກາະ ລືມລະ. ບ້ານບົງພ້າວນະ, ໜ້າຈະເປັນບ້ານບົງພ້າວໃຕ້ ຫຼື ບ້ານບົງພ້າວເໜືອນີ້ແຫຼະ ຈຸດນີ້. ແຖວໆທາງໜ້າເຮົາຂຶ້ນໄປແຖວໆນີ້ ມັນຈະເປັນບ້ານເກີດ ຈະເປັນບ້ານເກີດ. ຕອນນີ້ປະດັບດິນຢູ່ທີ່ເສັ້ນທາງລຽບໄປຕາມແຄມນ້ຳງື່ມໄດ໋ເນາະ ເມືອງທຸລະຄົມ ແຂວງວຽງຈັນ. ດຽວວິດີໂອນີ້ເຮົາຈະພາໄປຂີ່ລົດເລາະເບິ່ງເມືອງທຸລະຄົມ ບ້ານເກີນ. ບ້ານເກີນກໍໜ້າຈະເປັນເທດສະບານເມືອງທຸລະຄົມຫັ້ນແຫຼະເນາະ, ແຕ່ວ່າເຮົາມັກເອີ້ນກັນແຕ່ບ້ານເກີນ ບ້ານເກີນຫັ້ນນະ. ໂອ້ ມັນກໍມີວັດງາມເດ້ນີ້ ແຖວນີ້ ມີວັດງາມ. ບ້ານແຖວນີ້ເຂົາເຈົ້າກໍອັນນັ້ນເດ້ ປູຢາງຕາມຮ່ອມຕາມຊອຍອີ່ຫຍັງ ເຂົາເຈົ້າກໍປູຢາງໝົດໄດ໋. ແຕ່ອັນນີ້ຈະເປັນເສັ້ນທາງຫຼັກທີ່ເຊື່ອມຕໍ່ບ້ານສູ່ບ້ານບໍ ລຽບຂຶ້ນໄປຕາມນີ້. ໜ້າຈະມີເປັນຮ້ານອາຫານເປັນອີ່ຫຍັງນຳຢູ່ແຖວເທິງນີ້ ແລ້ວກໍຂຶ້ນໄປຕື່ມໜ້ອຍໜຶ່ງຈຶ່ງຈະຮອດອັນ ແຖວໆອັນຕົວເມືອງຫັ້ນນະ. ລຽບໄປຕາມນ້ຳງື່ມເນາະ, ນັ້ນຄືນ້ຳງື່ມນະ. ສອງແຄມນ້ຳງື່ມເຂົາເຈົ້າກໍປູກສາລີ ປູກພືດຜັກອີ່ຫຍັງຕ່າງໆນານານະ ເຕັມໄປໝົດເລີຍ. ນີ້ສາມແຍກ. ດຽວຈະພາທຸກຄົນຂັບລົດເລາະເບິ່ງລຽບໄປຕາມສາຍນ້ຳງື່ມນີ້ກ່ອນເນາະ. ນີ້ເຮົາລ້ຽວຂວານີ້ອອກໄປ ມັນກໍຈະອອກໄປໃສ່ເສັ້ນທາງໝາຍເລກ 10 ຫັ້ນນະ. ແລ້ວກໍບໍລິເວນແຖວໆນີ້ກໍໜ້າຈະເປັນແຖວໆບໍລິເວນຕົວເມືອງທຸລະຄົມແລ້ວລະ. ລຽບໄປຕາມແຄມນ້ຳນີ້ຈະມີຮ້ານອາຫານມີຫຍັງນີ້ແຫຼະ ໄປແວ່ກິນເຂົ້າກ່ອນເນາະ. ຕອນນີ້ກໍ 11 ໂມງຕອນສວຍພໍດີ. ວັນນີ້ກໍເປັນທ່າເຮືອບັກຄືກັນບໍ ລົງໄປນີ້. ດຽວຈະພາເບິ່ງເດີວ່າເມືອງທຸລະຄົມເຂົາເຈົ້າເປັນແນວໃດ ແລ້ວກໍມີຫຍັງແດ່ນະ. ແຖວນີ້ເປັນຮ້ານອາຫານບໍ ໜ້າຈະແຖວນີ້ແຫຼະ ຮ້ານອາຫານນະ. ແວ່ກິນເຂົ້າຢູ່ແຖວນີ້ບໍ ຮ້ານອາຫານເປັນຕູບເປັນຕູບຫັ້ນນະ. ຈັ່ງໃດ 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 ຈັ່ງໃດ. ແຖວຕົວເມືອງເນາະທຸກຄົນ. ດຽວຈະແວ່ກິນເຂົ້າຢູ່ນີ້. ສ່ວນອັນນີ້ຈະເປັນຮ້ານອາຫານນະ ຢູ່ທີ່ແຄມງື່ມນີ້ເລີຍ. ມີຫຼາຍຮ້ານເລີຍນີ້ ໃຫ້ເລືອກ ເລືອກໄດ້ນະວ່າຈະຮ້ານໃດ. ບັນຍາກາດຄັກຢູ່ເດ້ແຖວນີ້. ແຖວນັ້ນມີຊິດຈຸມຊິນດາດນຳນະ. ບັນຍາກາດຢູ່ທາງລຸ່ມ. ໂອ້ ເຂົາເຈົ້າກຳລັງເຮັດຫຍັງບໍ່ຈັກພຸ້ນ. ເປັນທ່າເຮືອບັກບໍແຖວໆນີ້. ບັນຍາກາດດີເດ້. ບັດນີ້ຈະພາທຸກຄົນເບິ່ງບັນຍາກາດ ເບິ່ງວ່າຕົວເມືອງທຸລະຄົມ ແຂວງວຽງຈັນເປັນຈັ່ງໃດເນາະ. ສ່ວນຫຼາຍເຮົາກໍຈະເຫັນຕົວເມືອງທາງແຂວງວຽງຈັນ ກໍຈະເມືອງວັງວຽງ, ໂພນໂຮງບໍ, ກາສີບໍ ຈັ່ງຊີ້ນະ ທີ່ເປັນເມືອງທາງຜ່ານຊີ້ນະ. ແຕ່ວ່າເມືອງທຸລະຄົມນີ້ກໍເປັນເມືອງທາງຜ່ານຢູ່ ແຕ່ວ່າບໍ່ໄດ້ເປັນທາງຜ່ານຫຼັກຫັ້ນນະ. ກໍຄວາມຈິງຖ້າຈາກທາງໃຕ້ເນາະ ຈາກທາງໃຕ້ຂອງລາວ ເຮົາຈະຂຶ້ນໄປທາງເໜືອ ກໍສາມາດລັດມາທາງໂພນໂຮງ ທາງນີ້ໄດ້ເນາະ. ລັດມາທາງນີ້ແລ້ວກໍອອກໄປທີ່ໂພນໂຮງ ກໍໄປເສັ້ນທາງທີ 13 ເໜືອໄດ້ເນາະ. ແຕ່ວ່າສ່ວນຫຼາຍບໍ່ແນ່ໃຈວ່າຈະລັດກັນມາກັນບໍ່ເນາະ. ດຽວພາເບິ່ງເນາະທຸກຄົນ. ແຖວໆນີ້ກໍເປັນແຖວໆຕົວເມືອງແຫຼະ. ລຽບໄປຕາມສາຍນ້ຳງື່ມ. ມື້ກີ້ເຮົາໄປກິນເຂົ້າກໍ 30 ພັນກີບເນາະ. ເຝີ ໄປກິນເຝີ ວ່າຊິກິນປານ້ຳງື່ມເນາະ ໄປພຸ້ນບໍ່ມີປານ້ຳງື່ມ ກໍເລີຍວ່າກິນເປັນເຂົ້າປຽກ. ແຖວນີ້ຄວາມຈິງກໍເປັນຮ້ານອາຫານ ເປັນອີ່ຫຍັງຊີ້ ແຕ່ວ່າບາງຮ້ານກໍບໍ່ໄດ້ເປີດ. ເສັ້ນທາງລຽບຕາມແຄມນ້ຳງື່ມ. ນ້ຳງື່ມໃສສະອາດງາມຂະໜາດເລີຍເນາະ. ນີ້ ເຂົາເຈົ້າກໍມານັ່ງຢູ່ແຄມນ້ຳ ມັນມີລົມເຢັນພັດຂຶ້ນມາຈາກນ້ຳເດ້. ເຂົາເຈົ້າກໍເຮັດເປັນຕູບເປັນຫຍັງຢູ່ແຄມນ້ຳແບບນີ້ ແລ້ວກໍມານັ່ງພັກຜ່ອນ ມານັ່ງຜ່ອນຄາຍກັນຢູ່ແບບນີ້. ບາງບ່ອນກໍຈະເປັນຮ້ານອາຫານແບບນີ້. ມາເລາະມາທ່ຽວກັນໄດ້ເນາະ. ຕອນນີ້ເວລາ 12 ໂມງຕອນສວຍເນາະ ກໍແດດແຮງ ພາບກໍອາດຈະບໍ່ງາມປານໃດ. ແລະ ຊ່ວງນີ້ກໍຊ່ວງລະດູແລ້ງແດ່. ໂອ້ ຕົ້ນໄມ້ນີ້ໃຫຍ່ງາມເລີຍນີ້. ຖ້າເປັນຊ່ວງລະດູຝົນກໍໜ້າຈະງາມ. ມີວັດຫຼາຍໆ ແຖວນີ້ກະມີວັດທຸກບ້ານຫັ້ນນະ. ອັນນີ້ບ້ານໜຶ່ງກໍພໍເປັນບ້ານໃຫຍ່ ແລ້ວກໍແບ່ງເປັນບ້ານໃຕ້ບ້ານເໜືອ ກໍມີສອງວັດ. ໄອ້ຂົວນີ້ເພິ່ນເຮັດແລ້ວແລ້ວນະ ແຕ່ກີ້ມັນເປັນຂົວເຫຼັກຫວາ ແລ້ວຮູ້ສຶກວ່າມັນຫັກລົງບໍ່ ຫຼືວ່າຈັ່ງໃດ? ລົດບັນທຸກຫ້າມຜ່ານນະ ຈະມີເສັ້ນທາງວຽນເມືອງໄປທາງພຸ້ນນະ ລົດບັນທຸກເພິ່ນບໍ່ໃຫ້ຜ່ານຂົວ. ນີ້ ອັນນີ້ກໍຈະເປັນແຖວໆເສັ້ນ ຖະໜົນເສັ້ນຫຼັກເນາະ ທີ່ຜ່ານຕົວເມືອງ ຫຼືວ່າຜ່ານບ້ານເກີນນີ້. ມາບ້ານເກີນ ມາບ້ານເກີນກໍຄືມາເມືອງທຸລະຄົມນີ້ແຫຼະ ສ່ວນຫຼາຍຈະເອີ້ນວ່າບ້ານເກີນກັນ. ດຽວຈະພາຂັບລົດເລາະໄປຕາມເສັ້ນທາງຕ່າງໆ ຢູ່ບໍລິເວນໃນເມືອງນີ້ ບາງເສັ້ນທາງເນາະ ອາດຈະບໍ່ໄດ້ເລາະໄປທຸກເສັ້ນທາງ ຕົວເມືອງທຸລະຄົມ. ເຫັນມີເສັ້ນທາງໜຶ່ງເພິ່ນບຸກເບີກໃໝ່ຫວາ ຫຼືວ່າເພິ່ນກໍ່ສ້າງໃໝ່ບໍ່ ຫຼືຈັ່ງໃດ? ດຽວຈະລອງໄປເບິ່ງ. ແຖວທາງຫຼັງນີ້ເປັນແຖວຕະຫຼາດນະ ດຽວເຮົາຈະລອງເຂົ້າໄປເສັ້ນທາງນີ້ ບໍ່ເຄີຍເຂົ້າໄປຈັກເທື່ອ. ອັນນີ້ເປັນເສັ້ນທາງຫຼັກແລ້ວເນາະ ຜູ້ໃດໄປໄປມາກໍຕ້ອງຜ່ານຈຸດນີ້ຢູ່ແລ້ວນະ. ດຽວເຮົາຈະລອງເຂົ້ານີ້ ນີ້ກໍເຫັນວ່າເປັນບ້ານເປັນຫຍັງ ເປັນເສັ້ນທາງຫຼັກໃນເມືອງນີ້ອີກເສັ້ນໜຶ່ງເລີຍ ເປັນແບບນີ້. ສຳນັກງານການເງິນປະຈຳເມືອງທຸລະຄົມ ໜ້າຈະມີຫ້ອງການຕ່າງໆຢູ່ແຖວໃນນີ້ ຄິດວ່າ. ພື້ນທີ່ແຖວໆນີ້ນະ ມັນຈະບໍ່ໄດ້ຄືກັບທາງເໜືອເນາະ. ທາງເໜືອເຮົານີ້ ເວລາບ່ອນໃດເປັນຕົວເມືອງ ຄົນກໍຈະໄປຢູ່ຈຸກກັນ ເພາະວ່າຈຸດໃດທີ່ມັນມີພື້ນທີ່ພຽງ ມີພື້ນທີ່ກວ້າງ ເພິ່ນກໍຈະໄປຕັ້ງຕົວເມືອງໃສ່ຊີ້ນະ. ແລ້ວການທີ່ຈະຕັ້ງບ້ານຕັ້ງເຮືອນ ມັນເປັນເຂດພູນະ ທາງເໜືອ. ແຕ່ຖ້າເປັນແຖວທາງກາງທາງໃຕ້ນີ້ ບາງທີຕົວເມືອງຂອງເຂົານີ້ ຈະບໍ່ໄດ້ເປັນບ້ານໃຫຍ່ເປັນເມືອງໃຫຍ່ເລີຍເດ້ ບາງທີກໍມີແຕ່ຫ້ອງການເມືອງ ຫ້ອງການອີ່ຫຍັງຊີ້ນະ. ພາະວ່າມັນເປັນພື້ນທີ່ພຽງກວ້າງໃຫຍ່ໄປ ຄົນເຂົາເຈົ້າກໍຈະຢູ່ກະຈັດກະຈາຍໄປ. ອັນນີ້ກໍເປັນເສັ້ນຫຼັກອີກເສັ້ນໜຶ່ງ ບໍ່ ພາຕາມເມືອງ ຄືວ່ານະ ໂຮງໝໍເມືອງທຸລະຄົມ ທາງຊ້າຍມືເຮົານີ້. ອັນນີ້ກໍຫາໄດ້ເຂົ້າມາເປັນຄັ້ງທຳອິດນີ້ ບໍ່ເຄີຍໄດ້ເຂົ້າມາຈັກເທື່ອ. ໂຮງໝໍ ຫຼື ຕະຫຼາດ ຕະຫຼາດເນາະ. ໂອ້ ມີຕະຫຼາດໃຫຍ່ຢູ່ນີ້ເນາະ ມີຕະຫຼາດໃຫຍ່ຢູ່ນີ້. ໂອ້ ຂາຍລົດຈັກລົດຫຍັງກໍເຕັມເລີຍ. ອັນນີ້ກໍບໍ່ເຄີຍເຂົ້າມາ. ໂອ້ ກໍເປັນຕົວເມືອງ ເປັນບ້ານເມືອງໃຫຍ່ຢູ່ໃດ໋ນີ້. ແຕ່ພາບບໍ່ງາມປານໃດນະ ຖ່າຍຕອນສວຍ ແດດແຮງ ອາກາດເລີ່ມຮ້ອນລະ. ອໍ ເສັ້ນນີ້ຈະມີຕະຫຼາດເນາະ ມີຕະຫຼາດໃຫຍ່ໆຢູ່ນີ້. ເທດສະບານເມືອງທຸລະຄົມວ່າຊັ້ນ. ແຂວງວຽງຈັນນີ້ມີຈັກເມືອງວະ? ດຽວລອງໄລ່ເບິ່ງນະ. ໜຶ່ງ ເມືອງທຸລະຄົມ, ສອງ ເມືອງແກ້ວອຸດົມ, ສາມ ເມືອງວຽງຄຳ, ສີ່ ເມືອງໂພນໂຮງ, ຫ້າ ເມືອງວັງວຽງ, ຫົກ ເມືອງກາສີ, ເຈັດ ເມືອງເຟືອງ, ແປດ ເມືອງໝື່ນ. ຍັງມີເມືອງອີ່ຫຍັງອີກ? ມີແຕ່ແປດເມືອງນີ້ ຄິດວ່ານະ ປາດຸນຄິດວ່າມີແຕ່ແປດເມືອງນີ້ ມີແປດເມືອງ. ໂອ້ ເຮົາເລີຍທາງແຍກ. ອັນນີ້ກໍໜ້າຈະອອກໄປໃສ່ແຄມນ້ຳງື່ມອີກແລ້ວນະ ໄປນີ້ກະ ຄືໄປເລື້ອຍໆ ກໍຈະເປັນບ້ານເປັນເຮືອນແບບນີ້ໄປ. ເຮົາຢາກລອງໄປ ເຫັນເຂົາເຈົ້າມີການກໍ່ສ້າງເສັ້ນທາງອີ່ຫຍັງຢູ່ແຖວໃນນີ້ ວ່າຊິລອງໄປເບິ່ງ. ນີ້ ວັນນີ້ ປາດາດິນເບິ່ງຢູ່ໃນ Google Map ແລ້ວເຫັນຄ້າຍໆກັບວ່າເຂົາເຈົ້າມີການສ້າງເສັ້ນທາງ ຫຼືວ່າອີ່ຫຍັງຢູ່ນີ້ ກໍເລີຍວ່າຢາກຂຶ້ນລອງມາເບິ່ງເນາະ. ໂອ້ ອັນນີ້ມັນເປັນຄັນຄູຫວາ ແລ້ວເຂົາເຈົ້າມີປູກດອກໝອກດອກໄມ້ຢູ່ໃນນີ້ ເປັນນາເນາະ ທາງຊ້າຍມືເຮົາຕອນນີ້ນະ ເພິ່ນບໍ່ເຫັນ ກ້ອງມັນຕິດໜ້າລົດ ມັນເປັນທົ່ງນານະ. ແລ້ວອັນນີ້ມັນເປັນຄັນຄູກັ້ນນ້ຳຫວາ ແລ້ວກໍເຂົາເຈົ້າເຮັດເປັນໜອງນ້ຳຫວາ ຫຼືວ່າຈັ່ງໃດ? ດຽວຈະລອງໄປນະ. ບໍ່ໄດ້ຄິດວ່າເຂົາເຈົ້າສ້າງເສັ້ນທາງໃນເມືອງ ບໍ່ແມ່ນຫວາ ຫຼືວ່າຈັ່ງໃດ? ອັນນີ້ມັນກໍຈະໄປອອກໃສ່ເສັ້ນທາງໝາຍເລກ 10 ນະ ແຕ່ວ່າຢາກຮູ້ວ່າພື້ນທີ່ບ່ອນນີ້ມັນເປັນແນວໃດຫັ້ນນະ ກໍເລີຍວ່າລອງມາ. ມັນເປັນແນວໃດອັນນີ້? ມັນຄືວ່າເປັນຂອບ ເປັນຄັນຂຶ້ນມາເນາະ. ເພິ່ນຊິເຮັດເປັນແນວໃດ ບໍ່ຮູ້ກັນ ໃຫ້ລອງຂັບລົດເລາະໄປເບິ່ງ. ອໍ ມັນເປັນອີ່ຫຍັງ ຄືວ່າເປັນ ເພິ່ນຊິເຮັດເປັນເສັ້ນທາງໃນອະນາຄົດບໍ່ ຫຼືວ່າຈັ່ງໃດ? ບໍ່ໄດ້ມີບ້ານເຮືອນ ບໍ່ໄດ້ມີຫຍັງເນາະ ແຕ່ວ່າເຫັນ ປາດາເຫັນເບິ່ງໃນ Google Map ນະ ເຫັນມັນເຫັນເປັນສີແດງໆ ນຶກວ່າເພິ່ນກໍ່ສ້າງເສັ້ນທາງຢູ່ ບໍ່ແມ່ນນະ ມັນເປັນແບບແນວໃດອະ? ເປັນເດີ່ນຫວາ ເປັນສະໜາມບິນຫວາ ເປັນສະໜາມບິນເກົ່າບໍ ຫຼືວ່າຈັ່ງໃດ? ອໍ ທາງພຸ້ນເປັນເສັ້ນທາງບໍ? ມີເຮືອນຄົນຢູ່ເດ້. ດຽວລອງເບິ່ງບ່ອນນີ້ຫວາ ເປັນເສັ້ນທາງຫວາບ່ອນນີ້? ທ າງພຸ້ນເປັນເສັ້ນທາງຫວາ ຫຼືວ່າຈັ່ງໃດ? ອັນນີ້ເປັນອັນໃດ? ອັນນີ້ເປັນເສັ້ນທາງຫວາ ຫຼືວ່າຈັ່ງໃດ? ມັນກໍເປັນເສັ້ນທາງອັນນີ້. ໜ້າຈະເປັນດິນຂອງລັດຕາມເບິ່ງນີ້ ບ່ອນນີ້ນະ. ຖ້າເປັນດິນຂອງປະຊາຊົນ ເຂົາເຈົ້າກໍໜ້າຈະມາເຮັດຫັ້ນເຮັດນີ້ລະ. ອັນນີ້ໜ້າຈະເປັນດິນຂອງລັດຫວາ ຫຼືວ່າເປັນສະໜາມບິນເກົ່າບໍ? ອັນນີ້ບໍ່ຮູ້ຄືກັນໃດ໋. ເບິ່ງໃນ Google Map ແລ້ວກໍເລີຍວ່າລອງຂັບລົດເລາະເຂົ້າມາ ກໍເປັນເດີ່ນແບບນີ້ ເປັນເດີ່ນກວ້າງ ແລ້ວກໍບໍ່ໄດ້ມີຜູ້ໃດມາເຮັດຫຍັງເລີຍ. ໜ້າຈະເປັນດິນຂອງລັດ. ຢ້ານແມ່ນສະໜາມບິນເກົ່າໄດ໋ ຕາມເບິ່ງນີ້ ຫຼືວ່າແນວໃດ? ເມືອງທຸລະຄົມກໍມີສະໜາມບິນໄດ໋ຫວາ? ບໍ່ຮູ້ເລີຍ. ດຽວຈະລອງຂັບລົດໄປເລື້ອຍ ເພາະວ່າມັນໜ້າຈະໄປອອກຢູ່ແຖວຕະຫຼາດພຸ້ນນະ. ບໍລິການ ຄ້າຍໆເປັນສະໜາມບິນເກົ່ານີ້ແຫຼະ. ກໍມີເຮືອນຄົນຢູ່ໃດ໋ ຢູ່ທາງຂ້າງໆ ທາງຊ້າຍມືເຮົາ. ໂຮງຮຽນສອນຂັບລົດກອງທັບ. ໂອ້ ເປັນພື້ນທີ່ກອງທັບ. ໜ້າຈະເປັນສະໜາມບິນເກົ່າແທ້ນີ້. ບ່າວດາວລິນກໍບໍ່ຮູ້ນະ. ອໍ ມີທາງອອກໄປໄດ້ ມີທາງປູຢາງອອກໄປ. ລອງເບິ່ງແມັບໜ້ອຍໜຶ່ງ. ມີທາງປູຢາງອອກໄປຢູ່. ເຮົາຊິອອກໄປໄດ້ຫວາ? ດຽວເຮົາຈະໄປອອກໃສ່ເສັ້ນທາງໝາຍເລກ 10 ອະນະ. ບ່າວດາວລິນຟັນທົງວ່າເປັນສະໜາມບິນເກົ່າ. ຊຶບ ຊຶບ. ນີ້ກໍຈະໄປອອກໃສ່ເສັ້ນທາງໃຫຍ່ ເສັ້ນທາງໝາຍເລກ 10 ຢູ່ທາງໜ້າເຮົານີ້. ນີ້ມາອອກໃສ່ແຖວນີ້. ພະແນກກະສິກຳປະຈຳແຂວງ ໂຮງຮຽນ ນີ້ມາອອກໃສ່ນີ້. ທາງຂວາມືເຮົາກໍຈະເປັນທາງທີ່ຈະອອກໄປທາງໄປສູ່ນະຄອນຫຼວງວຽງຈັນຫັ້ນນະເນາະ. ດຽວເຮົາຍັງຈະບໍ່ກັບເທື່ອ. ດຽວຄລິບຕໍ່ໄປ ບ່າວດາວລິນຈະໄປທ່າລາດນະ. ເຮົາຈະໄປອ່າງເກັບນ້ຳເຂື່ອນນ້ຳງື່ມ. ເຮົາຈະໄປເບິ່ງວ່າເຂົາເຈົ້າມີການເປີດ ເຂົາເຈົ້າມີການເປີດໃຫ້ເຮົາສາມາດໄປທ່ຽວໄດ້ແລ້ວບໍ່ເນາະ ຢູ່ທີ່ເຂື່ອນນ້ຳງື່ມຫັ້ນນະ. ຫຼັງຈາກທີ່ວ່າເພິ່ນມີການປິດມາກໍດົນພໍສົມຄວນນະ. ດຽວພາຍ່າງເລາະເບິ່ງບັນຍາກາດ ບໍ່ແມ່ນພາຍ່າງເລາະ ຂັບຂີ່ລົດເລາະ ອອກຂັບລົດເບິ່ງຕົວເມືອງນີ້ໄປຕື່ມໜ້ອຍໜຶ່ງເນາະ. ແລ້ວກໍເຮົາຈະໄປທີ່ທ່າລາດຫັ້ນນະ ໄປນຳກັນ. ນີ້ແຖວເມືອງທຸລະຄົມນະ ພາເບິ່ງວ່າເມືອງທຸລະຄົມເປັນຈັ່ງໃດນະ. ກໍມີເພງມີຫຍັງຂອງເມືອງທຸລະຄົມເດ້ ອ້າຍວັນໄຊ ສົມສຸກເນາະ ອາຈານວັນໄຊ ສົມສຸກເນາະ ເພິ່ນກໍຮ້ອງເພງທຸລະຄົມຢູ່. ເພິ່ນກໍໜ້າຈະເປັນຄົນເມືອງນີ້ແຫຼະ ວັນໄຊ ສົມສຸກນະ. ຊຶບໆ ໂອ້ ມີຂົວເກົ່າ ອໍ ຂົວເກົ່າຢູ່ບ່ອນນີ້ເນາະ. ມີຂະໜົມ ມີກາເຟ ໂອ້ ເປັນຮ້ານອາຫານ ເປັນຮ້ານກາເຟຢູ່ນີ້ເນາະ. ໂອ້ ໜ້າສົນໃຈເລີຍນະ. ອັນນີ້ຄືຂົວທີ່ເພິ່ນເຮັດໃໝ່. ແຖວນີ້ກໍຍັງເປັນພື້ນທີ່ຂອງຕົວເມືອງຢູ່ນະ. ອັນນີ້ແມ່ນ ອໍ ອັນນີ້ຫ້ອງການປົກຄອງເມືອງນະ ສຳນັກງານປົກຄອງເມືອງທຸລະຄົມຢູ່ນີ້. ມີຂ້າມເຮືອບັກຢູ່ບ່ອນນີ້ອີກ. ເຂົາເຈົ້າມີຂ້າມເຮືອບັກເປັນຈຸດ ເປັນຈຸດ ເປັນຈຸດເນາະ ແບບນີ້. ແຖວນີ້ກໍມີຮ້ານອາຫານເດ້ ຕິດກັບແຄມນ້ຳງື່ມນະ. ນີ້ເສັ້ນທາງເວັ້ນເມືອງຈະໄປນີ້ບະ? ທາງຂວາມືເຮົານີ້ ແມ່ນບໍ່? ເສັ້ນນີ້ບະ? ໂອເຄເນາະທຸກຄົນ ນີ້ກໍຄືບັນຍາກາດຢູ່ທີ່ຕົວເມືອງທຸລະຄົມ ແຂວງວຽງຈັນນະ. ດັ່ງທີ່ປາເດັ່ນໄດ້ເວົ້າມານະ ແຖວທາງພາກກາງລົງໄປຫາພາກໃຕ້ນີ້ ພື້ນທີ່ມັນຈະກວ້າງໃຫຍ່ ມັນຈະແບບວ່າເປັນທົ່ງພຽງໄປໝົດນະ. ຄົນເຂົາເຈົ້າຈະບໍ່ໄດ້ມາຢູ່ກັນກະຈຸກແບບວ່າເປັນອັນນັ້ນນະ ເຂົາເຈົ້າຈະຢູ່ກັນກະຈາຍຊີ້ນະ. ບໍ່ໄດ້ໝາຍຄວາມວ່າຄັນວ່າເປັນຕົວເມືອງແລ້ວຈະຕ້ອງມີຄົນຢູ່ຫຼາຍ ຈະຕ້ອງຄຶກຄັກ ຈະຕ້ອງອັນນັ້ນໃດ໋ ທາງພີ້ນະ. ຖ້າເປັນທາງເໜືອນີ້ສ່ວນຫຼາຍຈະເປັນແບບທີ່ເວົ້າມານະ. ບ່ອນໃດເປັນຕົວເມືອງ ບ່ອນໃດເປັນຕົວແຂວງ ຄົນກໍຈະໄປກະຈຸກກັນຢູ່ ເພາະວ່າມັນຈະເປັນພື້ນທີ່ມີພູສູງຫັ້ນນະ ມີພູມີຜາ ບໍ່ສາມາດທີ່ຈະແບບຕັ້ງເຮືອນໄດ້ ອັນນັ້ນ ມີພື້ນທີ່ຈຳກັດຫັ້ນນະ. ກໍເລີຍສ່ວນຫຼາຍແລ້ວຢູ່ ກໍຈະຢູ່ກັນເປັນຈຸກເປັນຈຸກ. ໝູ່ບ້ານກໍຄືກັນເນາະ ບ້ານໃດກໍຖ້າເກີດວ່າຕັ້ງເປັນບ້ານ ແລ້ວກໍບາງທີກໍເປັນບ້ານຢູ່ກັນແບບຕິດໆໆ ເຮືອນ ຫຼັງຄາເຮືອນຈະຕິດໆໆກັນເລີຍນະ. ແຕ່ວ່າທາງພາກກາງລົງໄປພາກໃຕ້ນີ້ເປັນອັນນັ້ນ ລົງໄປທາງແຂວງສະຫວັນນະເຂດພຸ້ນແຮ່ງອັນນັ້ນເນາະ ອັນບ້ານເຮືອນນະຕັ້ງລຽບໄປຕາມເສັ້ນທາງເລກທີ 13 ຂໍອະນຸຍາດເນາະ ອັນປວດເບົາຫັ້ນນະ ປາດາວິນຂັບລົດໄປປວດເບົາ ຈະຈອດລົດໄປເບົາຕາມແຄມທາງນະ ຫາກມີເຮືອນຄົນຕິດໆໆໆກັນໄປ ແບບວ່າມີເຮືອນຄົນແບບລຽນສອງຂ້າງທາງຫັ້ນນະ ຍາວໄປຫຼາຍກິໂລແມັດຫັ້ນນະ. ມັນເປັນແບບນັ້ນ. ແຖວນີ້ກໍຍັງເປັນແຖວຕົວເມືອງທຸລະຄົມຢູ່ນີ້. ກໍໂອເຄເນາະ ເຮົາຈົບໄວ້ແຕ່ພຽງເທົ່ານີ້ເດີ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ໄວ້ໄປພົບກັນວິດີໂອຕໍ່ໄປເດີນະ. ມີຫຍັງຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະ. ນີ້ຄືບັນຍາກາດຢູ່ແຖວເມືອງ ບໍລິເວນເມືອງທຸລະຄົມ ແຂວງວຽງຈັນເດີ. ສະບາຍດີ. ໂຮງງານຜະລິດນ້ຳສາລີບ້ານເກີນນະທຸກຄົນ ນີ້ ຢູ່ນີ້. ຫຼາຍຄົນຄົງຈະຮູ້ຈັກກັນເນາະ ເນື່ອງຈາກວ່າເປັນ ຮູ້ສຶກວ່າເປັນສິນຄ້າທີ່ ມີມາຄ່ອນຂ້າງຈະດົນເດ້ ແລ້ວກໍຕາມຮ້ານສະດວກຊື້ອີ່ຫຍັງຕ່າງໆ ກໍມີຂາຍເຕັມທົ່ວໄປໝົດເລີຍເນາະທຸກຄົນ. ເປັນນ້ຳສາລີສົດຫັ້ນນະ ທີ່ແຊ່ເຢັນໆ ກິນກໍແຊບນະ. ເມື່ອກ່ອນຫັ້ນຕຸກລະເທົ່າໃດວະ 3000 ຫວາ ຕຸກລະ 3000 ຂຶ້ນມາເປັນຕຸກລະ 5000 6000 ບໍ່ແນ່ໃຈວ່າຕອນນີ້ຕຸກລະເທົ່າໃດແລ້ວ. ປ້ານາວິນກໍບໍ່ໄດ້ຊື້ກິນດົນແລ້ວ ເມື່ອກ່ອນຫັ້ນຊື້ກິນຕະຫຼອດນະ ຊ່ວງທີ່ຕຸກລະ 3000 ມີຫວາ ຫຼືວ່າເລີ່ມຕົ້ນທີ່ຕຸກ 5000 ເລີຍ. ອັນນີ້ບໍ່ ຄືວ່າຕຸກ 3000 ວ່າເມື່ອກ່ອນ 3000 ຫຼືຈັ່ງໃດ ບໍ່ແນ່ໃຈແລ້ວນະ. ນ້ຳສາລີບ້ານເກີນຫັ້ນນະ ໂຮງງານເພິ່ນກໍຈະຢູ່ແຖວນີ້.